ສະບາຍດີ ສະບາຍດີທ່ານຜູ້ຊົມເນາະ. ພາບບັນຍາກາດນີ້ກໍມາອັບເດດພີ່ນ້ອງ ການສ້າງຫ້ອງນ້ຳຂອງພີ່ນ້ອງເຜົ່າຕ້ອງເຫຼືອງເຮົາເນາະ. ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍເນາະ. ໂອ້ ອະນາໄມຫຍັງກໍຖືວ່າທຸກມື້ເລີຍພີ່ນ້ອງ ພາກັນອະນາໄມເນາະ. ແຕ່ກໍຄືວ່າແຫຼະ ວຽກງານມັນຫຼາຍຢ່າງເນາະ. ຄົນຊ່ວຍກໍມີແຕ່ເຂີຍໃໝ່ກັບບ່າວຄູນ. ເມື່ອວານນີ້ບ່າວຄູນກໍເຂົ້າປ່າແລ້ວພີ່ນ້ອງ ບ່າວຄຳນ້ອຍກໍເຂົ້າປ່າ ທາງພໍ່ຄິງກໍເຂົ້າປ່າແລ້ວພີ່ນ້ອງເນາະ. ທຸກຢ່າງກໍເປັນຮູບເປັນຮ່າງ ແລ້ວກໍລຽບງາມ ສວຍງາມດີພີ່ນ້ອງເນາະ. ໂອ້ ໄກ່ກະເລີ່ມຊິອອກຈາກແມ່ແລ້ວເດ້ພີ່ນ້ອງເອີຍ. ນີ້ ສາລີບໍ່ຕື່ນເທື່ອ ເຂີຍຕື່ນໄປໝົດແລ້ວເນາະ. ດີໃຈພີ່ນ້ອງທີ່ໄດ້ເຂີຍມາຊ່ວຍ. ນີ້ແຫຼະພີ່ນ້ອງ ຄວາມທຸ່ມເທຂອງບ່າວບຸນນຳມາຮອດຕອນນີ້. ຫວັງວ່າພໍ່ແມ່ ຫວັງວ່າ FC ທຸກທ່ານເນາະ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດພີ່ນ້ອງ ຄົງຈະພູມໃຈ ແລະກໍດີໃຈໄປພ້ອມກັບບ່າວບຸນນຳພີ່ນ້ອງເອີຍເນາະ. ໂດຍ ຮະ ອໍ ເປີດນ້ຳ. ໂອ້ ພີ່ນ້ອງເອີຍເນາະ ໄດ້ເລື່ອງພີ່ນ້ອງ ເຂີຍໃໝ່ເຮົາໄດ້ເລື່ອງ. ບ່າວບຸນນຳວ່າແນວນີ້ນ້ອງ ຖືວ່າການໃຊ້ນ້ຳນີ້ ບາງທີແມ່ເຖົ້າແພດລາວມັກມາເປີດກາງຄືນເນາະ ໃຫ້ນ້ອງມາປິດເດີ ຄັນ ແຕ່ວ່າບໍ່ຄິດວ່າລາວຊິເຮັດໄດ້ພີ່ນ້ອງເອີຍເນາະ. ນີ້ ເອົາ ອ້າຍເປີດແລ້ວເດີ ໄປແລ້ວບໍ່? ເພາະວ່າແມ່ເຖົ້າແພດພີ່ນ້ອງເອີຍ ສາກໍບໍ່ໄດ້ພີ່ນ້ອງ ຜູ້ເຖົ້າຜູ້ແກ່ເນາະ ມັກລຸກມາເປີດນ້ຳກາງຄືນ ບໍ່ຮູ້ວ່າເຮັດຫຍັງພີ່ນ້ອງ. ເປີດແລ້ວກະຄືວ່າ 1 ໂມງ 2 ໂມງ ຄັນວ່າ ຄັນໄດ້ຍິນເປີດແລ້ວພາກັນປິດ ມື້ໜຶ່ງກໍມາເປີດອີກ ມື້ໜຶ່ງປິດ ມື້ໜຶ່ງເປີດອີກຫັ້ນນະ. ບາງມື້ຈົນບໍ່ມີນ້ຳໃຊ້ພີ່ນ້ອງ ແມ່ເຖົ້າແພດເປີດປະແລ້ວກໍໄຫຼຖິ້ມແນວນັ້ນແຫຼະ. ຄືວ່າແຫຼະເນາະ 1 ໂມງ 2 ໂມງ ບາງເທື່ອເຂົາບໍ່ລົນມາປິດ ແລ້ວກະເຂົາເຈົ້ານອນກໍບໍ່ຮູ້ມີຫຍັງຫັ້ນນະພີ່ນ້ອງເອີຍ. ສະນັ້ນມີຄົນມາຊ່ວຍ ໂອ້ຍ ພີ່ນ້ອງເອີຍ ດີໃຈເດ້ເນາະ ມີຫົວໜ້ານຳພາ ມີຫົວໜ້າພາເຮັດພາສ້າງແລ້ວພີ່ນ້ອງເອີຍ. ນີ້ ອັນນີ້ຄືກຽມ ຖືວ່າເລີ່ມຕົ້ນແຕ່ມື້ວານນີ້ພີ່ນ້ອງເອີຍເນາະ. ໂອ້ ອັນນີ້ເປັນຂອງອ້າຍຄູນພີ່ນ້ອງ. ນີ້ ປີນີ້ສະຫຼຸບລວມແລ້ວພີ່ນ້ອງ ຈະມີແຕ່ບ່າວຄູນນີ້ ຈະໄດ້ເຮັດມັນຕົ້ນເນາະ. ນີ້ ບ່າວຄູນຈະເຮັດມັນຕົ້ນ ອັນນີ້ຂອງບ່າວຄູນ ແລ້ວກະສອງຜົວເມຍ ບ່າວບຸນນຳຈະກຳກັບໃນການທີ່ວ່າການປູກເນາະ ພີ່ນ້ອງເອີຍ. ສ່ວນບ່າວນູນນັ້ນ ບ່າວບຸນນຳບໍ່ເຂົ້າໃຈເລີຍພີ່ນ້ອງເອີຍ. ກະຢ່າເນາະ ມື້ໃດທີ່ນ້ອງພ້ອມທີ່ຈະມາຢູ່ ກໍມາເນາະ ບໍ່ພ້ອມມາຈະຢູ່ແບບນັ້ນຕະຫຼອດໄປ ບ່າວບຸນນຳກໍບໍ່ວ່າ. ຢາກມາເອົາເຂົ້າເອົານ້ຳກໍມາ ບໍ່ຢາກມາກໍບໍ່ເປັນຫຍັງເນາະ ເພາະວ່າເຮົາເຮັດສຸດທີ່ແລ້ວພີ່ນ້ອງເອີຍ. ຂະໜາດແມ່ບ່າວບຸນນຳ ບ່າວບຸນນຳຍັງບໍ່ໄດ້ດູແລເຖິງຂະໜາດນີ້ເນາະ. ອັນນີ້ເຮົາເຮັດດີແລ້ວ ເຮັດສຸດທີ່ແລ້ວ ເຮັດແນວໃດ ເຂົ້ານ້ຳຊຳປາມີກິນ ຫໍເຮືອນເດືອນດາວກຳລັງຈະເກີດຂຶ້ນ ທຸກຢ່າງພື້ນຖານໂຄງລ່າງເຮົາພັດທະນາໄດ້ໃຫ້ເຂົາເຈົ້າ ບໍ່ແມ່ນເຮົາພັດທະນາເປັນຂອງເຮົາ ແລ້ວເຂົາເຈົ້າກໍບໍ່ມັກ ກໍບໍ່ເປັນຫຍັງພີ່ນ້ອງ. ບາງເທື່ອ ບາງຄັ້ງ ບາງທີກໍຄືບໍ່ຕ່າງຫຍັງກັບລູກສາມຄົນພີ່ນ້ອງ. ບ່າວບຸນນຳມານັ່ງສັງເກດເບິ່ງແລ້ວ ຄັນເຮົາບັງຄັບໃຫ້ເຮັດວຽກບໍ ບັງຄັບໃຫ້ຮຽນໜັງສືບໍ ບໍ່ປາກອີ່ຫຍັງມິດອີ່ຫຼີ ແລ້ວເຮົາຊວນໄປ ໄປຫາກິນລູກ ລິບເຂົ້າປ່າແລ້ວແມ່ນຄວາມເວົ້າມາແຕ່ໃສບໍ່ຮູ້ເລີຍ ພໍ້ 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 ພີ່ນ້ອງເອີຍ ຫາກິນພີ່ນ້ອງ ຈັ່ງຊັ້ນແຫຼະ. ມັນເປັນວິຖີຊີວິດຂອງເຂົາ ຫ້າມຫຼາຍກໍຢ້ານບາບພີ່ນ້ອງເອີຍເນາະ. ນີ້ຈັ່ງຊີ້ແຫຼະ ເຮົາຄ່ອຍພັດທະນາໄປ ມີມື້ໜຶ່ງເຂົາອາດຈະຮູ້. ອັນນີ້ຄືດິນອິດເອົາມາແລ້ວພີ່ນ້ອງ ອັນນີ້ຄືໄມ້ກຽມຈະປູພື້ນເຮືອນເນາະ. ຢູ່ເບື້ອງເທິງກໍກຳລັງຈະມາປັບ ແນວນີ້ເດີແມ່ເຈວອນເອີຍເນາະ. ຄືມາເບິ່ງແລ້ວ ໜ່ວຍສາທາລະນະສຸກເພິ່ນມາກວດແມ່ເອີຍ ວ່າເລື່ອງອັນການສ້າງເຮືອນເນາະ. ສະນັ້ນແລ້ວລູກໄກ່ເພິ່ນຈະໃຫ້ເອົາມາລົງໄວ້ຢູ່ລຸ່ມພີ້ແມ່ເນາະ. ພວກລູກພາກັນຕັດແລ້ວເນາະ ຕັດແລ້ວກໍຍິງໄມ້ໂລດແລ້ວ. ມັນກໍຊິຫາມາໄວ້ລຸ່ມ ແລ້ວກໍຊິລ້ອມບາດນີ້ ລ້ອມບໍ່ໃຫ້ໄກ່ມັນອອກແມ່ບາດນີ້ ເພາະວ່າປີໜ້ານີ້ຊິໄດ້ ໂອ້ ແມ່ເຖົ້າແພດພຸ້ນ ເພິ່ນມາຊອກອັນດຶງເຄືອພີ່ນ້ອງ ມາດັງໄຟຕິບໍ ເພິ່ນຊອກຟືນພີ່ນ້ອງເອີຍ. ມາອັນຫຍັງເກາະ ລ້ອມເນາະ ແລ້ວກໍເຮັດເຮືອນຮົ່ມເນາະ ເຮືອນຮົ່ມທາງພາກລັດເພິ່ນກໍຊິຊ່ວຍປະມານສາມຫຼັງບໍ ເພິ່ນວ່າ ຊິຕໍ່ໄປຈາກນີ້ນີ້ແຫຼະ ທາງຫຼັງພຸ້ນແຫຼະ ດິນຕອນຫຼັງເນາະ ຈັ່ງຊັ້ນລະແມ່ເອີຍ ລູກຂໍແຈ້ງຂ່າວນັ້ນແຫຼະເນາະ ອັນນີ້ກໍຄືເຮົາກໍໄດ້ໃຊ້ນ້ຳທີ່ວ່າໄດ້ພຸ້ນລະພີ່ນ້ອງເອີຍເນາະ ຊ່ວງນີ້ປົດເອົາມາໃສ່ອັນນີ້ແດ່ພີ່ນ້ອງເອີຍເນາະ ຊ່ວງນີ້ຝົນຕົກຕະຫຼອດດອກແມ່ເອີຍ ອັນໄດ້ຈາກນ້ຳບາດານຂອງແມ່ເຈຍວອນເຮົາພີ່ນ້ອງເນາະ ພ້ອມດ້ວຍຕະກຸນໃຫຍ່ໄຊບຸນຄຳ ອັນນີ້ແຮ່ກັບຊາຍເນາະ ຖືວ່າຫ້ອງນ້ຳ ອັນນັ້ນເປັນບລັອກ ຈັ່ງຊີ້ແຫຼະພີ່ນ້ອງ ນອນເຝົ້າຢ້ານເສຍພີ່ນ້ອງເອີຍເນາະ ຢ້ານເຄື່ອງເສຍ ນີ້ ໜຶ່ງ ສອງ ສາມ ມີສາມຫ້ອງ ຫ້ອງນ້ຳພີ່ນ້ອງເອີຍ ມີສາມຫ້ອງນ້ຳ ແລ້ວກໍຫ້ອງນ້ຳ ຫ້ອງອາບໜຶ່ງ ອັນນີ້ຈະເປັນປູນເນາະ ອັນນີ້ເປັນເສົາຫ້ອງນ້ຳ ພູມໃຈພີ່ນ້ອງ ມາເຖິງມື້ນີ້ ເວົ້ານຳພູມໃຈຫຼາຍ. ແຂງໝົດເລີຍ ນີ້ແຂງໝົດລະ. ອັນນີ້ເປັນຫ້ອງນ້ຳພີ່ນ້ອງເອີຍເນາະ ອັນນີ້ກໍການວາງແຜນຂອງບ່າວບຸນນຳໄດ້ຈົກໄວ້ໃນຊ່ວງທີ່ເຮົາບຸກເບີກທຳອິດພີ່ນ້ອງເອີຍ ເຫັນບໍ່ ຖ້າບໍ່ມາຈົກໄວ້ນີ້ ກໍຈະມາກົ້ນຕື່ມປັກຍາກໆ ພີ່ນ້ອງເອີຍເນາະ ໃສ່ລົດຈົກ ຈົກພໍດີເລີຍພີ່ນ້ອງ ບ່າວບຸນນຳຄິດໄລ່ 2 ແມັດ ພໍດີເປະເລີຍເນາະ ໜຶ່ງ ສອງ ສາມ ສີ່ ສີ່ປອກ ສອງ ສີ່ ແປດ ຄວາມຍາວປອກໜຶ່ງ 50 ເຊັນເນາະ 55 ກໍເປັນຢູ່ 2 ແມັດ ຫ້າ ສີ່ 20 2 ແມັດ ສອງ ສີ່ ແປດ ແປດປອກພີ່ນ້ອງເອີຍເນາະ ປອກ 100 ເນາະ ຫຼືວ່າແທ່ງ 100 ພີ່ນ້ອງເອີຍເນາະ ມັນກໍຊິຈັດການອີ່ຫຍັງຕ່າງເນາະ ເອົາຖ່ານເອົາຫຍັງມາໃສ່ດີໆ ພີ່ນ້ອງເອີຍເນາະ ນີ້ເພິ່ນກໍເຊື່ອມຕໍ່ກັນເນາະ. ພີ່ນ້ອງເອີຍ ແນວນີ້ເດ້ ຜູ້ທີ່ອັນຄອມເມັນນະພີ່ນ້ອງເອີຍ ວ່າບ່າວບຸນນຳນີ້ຈັ່ງຊັ້ນຈັ່ງຊີ້ແຫຼະ ເປີດບັນຊີບໍລິຈາກ ແລະ ອີ່ຫຍັງຕ່າງ ງານແຕ່ງອີ່ຫຍັງຕ່າງນະພີ່ນ້ອງເອີຍ ໄປໃສແລ້ວດຽວນີ້ຮະ ຢາກເຫັນເດ້ເນາະ ໄປໃສແລ້ວ ມິດຈີ່ຫຼີເລີຍພີ່ນ້ອງເອີຍ. ສະໃຈເນາະ ສະໃຈດ້ວຍຕົວເອງ ເຂົາເຮັດເພື່ອຜົນປະໂຫຍດຂອງຄົນທີ່ບໍ່ມີໂອກາດ ເຮັດເພື່ອຄົນທີ່ເຂົາດ້ອຍໂອກາດທີ່ແທ້ຈິງ ເຕງມາອິດສາຢ້ານລື່ນ ຢ້ານລື່ນກໍຊິຮອດຊາຍ ເຂົາລະເຮັດແທ້ ໜ້າສົງສານເນາະ ຕອນນີ້ຄືຊິນັ່ງຈັກ ພີ່ນ້ອງເອີຍ ບ່າວບຸນນຳກໍບໍ່ເຂົ້າໃຈເນາະ ຢາກຮູ້ແນວຄິດຂອງພາກສ່ວນນີ້ເປັນແນວໃດເນາະ ຄືເຫັນແບບນີ້ເຂົາຊິພູມໃຈນຳເຮົາບໍ່? ບໍ່ ພາກສ່ວນນີ້ເຂົາບໍ່ພູມໃຈ ເຂົາບໍ່ເບິ່ງຮອດນີ້ຊ້ຳດອກພີ່ນ້ອງເອີຍ ບ່າວບຸນນຳຮູ້ເນາະ ພໍແຕ່ຮູ້ວ່າເຮົາຊິເຮັດໄດ້ດີຫັ້ນນະ ເຮົາຊິເຮັດໄດ້ນະ ມັນເຂົາບໍ່ເບິ່ງດອກ ຄັນອັນໂຕໃດທີ່ກະວ່າຊິມີຜົນເສຍຫາຍນະ ອັນນັ້ນເບິ່ງຈົນໝົດ ເທື່ອໜ້າຊິສ້າງຄອນເທັນໄວ້ໃຫ້ພາກສ່ວນນີ້ກ່ອນ ແລ້ວບັດສຸດທ້າຍໄປເວົ້າບັດຄລິບສຸດທ້າຍໃຫ້ເຂົາໄດ້ຍິນ ສ້າງຄອນເທັນປ່ວນນະພີ່ນ້ອງເອີຍ ສົມມຸດເຮົາເຮັດຫ້ອງນ້ຳຊີ້ ໂອ້ຍ ດຽວນີ້ເຮັດແນວໃດເນາະ ອີ່ຫຍັງຕ່າງ ເວົ້າໄປໃຫ້ມັນຄືຫັ້ນນະ ບັດສຸດທ້າຍຈຶ່ງສະຫຼຸບລະ ເຂົາຈຶ່ງໄດ້ຍິນ ຄັນວ່າເຫັນແບບນີ້ ເຮົາໃຫ້ພັດທະນາໄດ້ດີແນວນີ້ແຫຼະ ຕາແນວໃດກໍເບິ່ງພີ່ນ້ອງເອີຍເນາະ ພາກສ່ວນນີ້ມັນຈອງຫ້ອງຢູ່ແລ້ວ ມັນຕ້ອງຢາກເບິ່ງ ມັນວ່າ ເອີ ມັນຊິເບິ່ງທາງເບະສົບເບະປາກຫັ້ນນະພີ່ນ້ອງເອີຍເນາະ ມັນຊິທາງເບິ່ງທາງອັນແບບວ່າງ່ຽງເບິ່ງຫັ້ນນະ ຄືຄົນໃຈບຸນ ຄົນທີ່ສະໜັບສະໜູນເນາະ ຄົນທີ່ຢາກພັດທະນານີ້ກໍຊິເບິ່ງ ຕັ້ງໃຈເບິ່ງ ຕັ້ງນັ່ງ ແລ້ວກໍເບິ່ງພູມໃຈໄປນຳຫັ້ນນະ ແຕ່ພາກສ່ວນນີ້ຈະໃຊ້ອັນຂ້າງເບິ່ງ ແລ້ວກໍຂີ້ຖີ່ເຮັດວຽກບ່ອນນັ້ນບ່ອນນີ້ ບາງເທື່ອກໍໃຊ້ແຕ່ຫູຟັງຊື່ໆ ກໍອາດຈະມີພາກສ່ວນນີ້ນະເນາະ. ພາກສ່ວນສຳພະເວສີຢາກໄດ້ສ່ວນບຸນແຕ່ບໍ່ສ້າງເອົາຫັ້ນນະ ຢາກໄດ້ສ່ວນບຸນແຕ່ບໍ່ເຮັດ ຢາກກິນແຕ່ບໍ່ຮູ້ຈັກປູກ ຢາກກິນແລ້ວ ຮອດຍາມກິນແລ້ວຢາກກິນ ຢາກກິນແບບສະບາຍໆ ຢາກໄປລັກ ຢາກໄປຈົກກິນຂອງຄົນອື່ນ ນັ້ນແຫຼະພີ່ນ້ອງເອີຍ ມັນແບບ ບໍ່ຊ່າງຊິວ່າເນາະ ພາກສ່ວນນີ້ເນາະ ກໍໜ້າສົງສານເຂົາຢູ່ ແຕ່ພີ່ນ້ອງລະ ກໍຈຳເປັນລະ ເຂົາເຈົ້າເກີດມາກັບກຳຂອງເຂົາ. ນີ້ ໂອ້ ຮູບຮ່າງງາມເດ້ພີ່ນ້ອງເອີຍເນາະ ນີ້ ຮູບຮ່າງງາມ ຂະໜາດ 4 ຄູນ 6 ແມັດພີ່ນ້ອງເອີຍເນາະ. ຫ້ອງນ້ຳ ມື້ນີ້ກໍຊິເກີດເຮືອນເກີດຊານຂຶ້ນມາລະ ເພາະວ່າເລີ່ມຕົ້ນແລ້ວເດ້ພີ່ນ້ອງເອີຍ. ຫຼັງຈາກເສັດງານແຕ່ງຂອງສາວລີກໍຈະແມ່ນເລີ່ມຕົ້ນເຮັດ ເພາະວ່າມັນອັນນັ້ນເດ້ພີ່ນ້ອງ ຕ້ອງໄດ້ເຮັດຫ້ອງນ້ຳກ່ອນ ເພາະວ່ານາຍຊ່າງມາເນາະ ກໍຕ້ອງໄດ້ໃຊ້ຫ້ອງນ້ຳ ຕ້ອງໄດ້ ຄືວ່າລະພີ່ນ້ອງ ຄົນເຮົາ ອະນຸຍາດບັດກຳເນາະ ພະເຂົ້າພະນາມທຸກທ່ານ ພໍ່ແມ່ເອີຍ ມີກິນມີຂີ້ພີ່ນ້ອງເອີຍ ມີໜີ້ມີໃຊ້ເນາະ ຈັ່ງຊີ້ແຫຼະ ຄືຄວາມເປັນຈິງພີ່ນ້ອງ ກິນຂີ້ ມີໜີ້ມີໃຊ້ ບໍ່ມີຈັກເທື່ອກິນແລ້ວຊິບໍ່ຂີ້ ບໍ່ມີຈັກຄົນທີ່ຊິບໍ່ເປັນໜີ້ ແລະເມື່ອເປັນກໍຕ້ອງໃຊ້. ບ່າວບຸນນຳເຊື່ອເນາະ ຂະໜາດບ່າວບຸນນຳນີ້ຍັງເປັນໜີ້ເນາະ ເປັນໜີ້ຫຍັງ ເປັນໜີ້ທຸກຢ່າງເລີຍພີ່ນ້ອງເອີຍ. ໜີ້ໃຫຍ່ກໍຄືໜີ້ພະຄຸນທີ່ທຸກທ່ານນັ້ນໄດ້ຊ່ວຍ ໂດຍທີ່ບໍ່ມີວັນໝົດເລີຍໃນຊາດນີ້. ໜີ້ລົດກໍຍັງມີອັນຫາມາໃຊ້ໄດ້ ໜີ້ຢືມເງິນຍັງມີອັນຫາມາໃຊ້ໄດ້ ແຕ່ໜີ້ພະຄຸນທີ່ທຸກທ່ານໄດ້ຊ່ວຍ ໂດຍສະເພາະພີ່ນ້ອງເອີຍ ຄືທ່ານຜູ້ໃຫຍ່ເນາະ ຫຼັກໆແລ້ວຕອນນີ້ຄືຍາແມ່ເຈວອນເນາະ ຈາກຕະກຸນໃຫຍ່ໄຊບຸນຄຳ ຍາແມ່ຈັນດາລີ ຄຳວົງສາ ຄຸນແມ່ປານທິບ ຄຸນພີ່ນິວອນນີ້ ຄຸນແມ່ກິມ ອຸປະຈັນ ແມ່ອະລຸນສີ ພໍ່ແສງສຸວັນ ແມ່ນາງນີ້ພີ່ນ້ອງເອີຍ ແລ້ວກໍທາງພໍ່ໂອ ແມ່ນ້ອຍ ແລ້ວກໍຫຼາຍໆທ່ານເນາະ ພ້ອມດ້ວຍຍັງທ່ານໜຶ່ງພີ່ນ້ອງເອີຍ ທີ່ບ່າວບຸນນຳກໍບໍ່ເຄີຍມີວັນລືມຂອງທ່ານນັ້ນເນາະ ນັ້ນກໍຄືພີ່ນ້ອງເອີຍ ແມ່ເຈນຈິລາ ທ່ານດີເນາະພີ່ນ້ອງເອີຍ ແລ້ວກໍຍັງຫຼາຍໆທ່ານພີ່ນ້ອງ ທີ່ບ່າວບຸນນຳບໍ່ມີວັນທີ່ຈະຊົດໃຊ້ໄດ້ໃນຊາດນີ້ເນາະ. ສະນັ້ນແຫຼະ ສິ່ງທີ່ບ່າວບຸນນຳຈະຊົດໃຊ້ພະຄຸນຂອງທຸກທ່ານ ບໍ່ວ່າຢູ່ໃກ້ຢູ່ໄກ ບໍ່ວ່າຢູ່ທາງນອກທາງໃນ ທຸກຄົນທີ່ຊ່ວຍບ່າວບຸນນຳ ກໍຖືວ່າບ່າວບຸນນຳຕິດໜີ້ບຸນຄຸນຂອງທຸກທ່ານ. ສະນັ້ນແຫຼະ ສິ່ງທີ່ບ່າວບຸນນຳຈະທົດແທນຄຸນງາມຄວາມດີຂອງທຸກທ່ານໃນຊາດນີ້ ນັ້ນກໍຄື ຈະຂໍທຳຄວາມດີຕໍ່ໄປ ຈົນສິ້ນລົມຫາຍໃຈ ຈະຂໍເປັນຕົວແທນຂອງທຸກໆທ່ານ ທີ່ບ່າວບຸນນຳໄດ້ເອີ່ຍຊື່ມາ ແລະກະທັງບໍ່ທັນໄດ້ເອີ່ຍຊື່ເນາະ. ຜູ້ໃດທີ່ ຄືວ່າລະພີ່ນ້ອງ FC ຂອງບ່າວບຸນນຳຫຼາຍຫຼາຍທ່ານພີ່ນ້ອງເອີຍເນາະ ທຸກທ່ານນັ້ນແຫຼະພີ່ນ້ອງເອີຍ ພຸ້ນແຫຼະ ມີຫຼາຍໆທ່ານທີ່ຕ້ອງການລໍຜົນສຳເລັດຢູ່ ດຽວບ່າວບຸນນຳຈະລໍຮັບທຸກທ່ານມາເຢືອນເນາະ. ຈະຂໍທຳຄວາມດີໃຫ້ທຸກທ່ານໄດ້ພໍໃຈເນາະ. ເອົາ ຈັ່ງຊັ້ນພີ່ນ້ອງເອີຍເນາະ ຄລິບນີ້ບ່າວບຸນນຳເອົາມາອັບເດດຫ້ອງນ້ຳໃຫ້ທຸກທ່ານໄດ້ເບິ່ງ ກໍຈະສິ້ນສຸດກັນພຽງເທົ່ານີ້ພີ່ນ້ອງເນາະ. ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ ແລະລາຍການຕໍ່ໄປເນາະ. ເຊື່ອແນ່ວ່າຈະມີຄວາມພັດທະນາຂຶ້ນໄປເທື່ອລະກ້າວພີ່ນ້ອງເນາະ ໂດຍການຊີ້ນຳຂອງພັກລັດຂັ້ນເທິງ ໂດຍການຊີ້ນຳຂອງຄະນະພັກ ຄະນະບັນຊາຂອງໝູ່ບ້ານໂພນທອງ ທີ່ໄດ້ມອບທຸກສິ່ງທຸກຢ່າງໃຫ້ບ່າວບຸນນຳເປັນຕົວແທນດູແລໃກ້ຊິດຂອງທຸກໆທ່ານ ຕະຫຼອດຮອດ FC ຂອງບ່າວບຸນນຳທຸກໆທ່ານ ບໍ່ວ່າຍິງຫຼືຊາຍ ບໍ່ວ່ານ້ອຍວ່າໃຫຍ່ ບໍ່ວ່າເຖົ້າຫຼືແກ່ ບໍ່ວ່າຍິງໜຸ່ມສາວ ບໍ່ວ່າເພດໃດ ເນາະ ເພດຍິງເພດຊາຍ ບໍ່ວ່າຢູ່ໃນຊຸດຄາບໃດ ທີ່ໄດ້ເຂົ້າມາເຫັນ ທີ່ໄດ້ເຂົ້າມາເຊື່ອໝັ້ນບ່າວບຸນນຳເນາະ ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.